ສະບາຍດີ, ມື້ນີ້ຊິພາມາກິນເຂົ້າສວຍເດີ້. ບັນຍາກາດກະຊິເປັນແບບຮ້ອນໆ ຝົນໃກ້ຊິຕົກ. ຮອດແລ້ວເດີ້ ຮ້ານເຂົ້າມັນໄກ່. ຊິເປັນແນວໃດໄປເບິ່ງນຳກັນເລີຍ. ມາກິນຕອນ 11 ໂມງ ລູກຄ້າກໍຈະບໍ່ຫຼາຍປານໃດ. ມີພະນັກງານເສີບໜ້າຮັກໜ້າຮັກມາໃຫ້ບໍລິການ. ນີ້ເລີຍເມນູອາຫານແນະນຳ. ເຂົ້າມັນໄກ່ເລີ່ມຕົ້ນຈານລະ 35,000 ກີບ, ຖ້າເອົາລວມແມ່ນຈານລະ 45,000. ເຄື່ອງດື່ມກໍຈະມີນ້ຳໝາກພ້າວ, ນ້ຳໝາກໜອດ ແລະ ນ້ຳເກັກຮວຍ. ມື້ນີ້ຈະສັ່ງເຂົ້າມັນໄກ່ທອດ ແລະ ເຂົ້າມັນໄກ່ຕົ້ມເນາະ, ລວມກັນຈານໜຶ່ງ 45,000 ກີບ. ໃນຂະນະທີ່ລໍຖ້າອາຫານກໍໄດ້ນັ່ງເບິ່ງແມ່ຄ້າເພິ່ນກະແຕ່ງກິນ ແລ້ວເພິ່ນກະທຸບໆ ສັບໆ ຟັກໆ ໃສ່ຈານເນາະ, ຄຸກຄ້ຽວເຂົ້າໃສ່ກັນ. ອັນນີ້ກໍຈະເປັນບັນຍາກາດໜ້າຮ້ານເນາະ, ຊົມວິວ ລົດຕິດ. ເຂົ້າມັນໄກ່ມາແລ້ວ. ເບິ່ງເປັນຕາແຊບແທ້. ທາງຮ້ານເພິ່ນກໍມີແຈ່ວໃຫ້ເນາະ, ແຈ່ວຈ້ຳເຂົ້າມັນໄກ່ ແລ້ວກໍມີນ້ຳຊຸບ. ສິ່ງທີ່ຂາດບໍ່ໄດ້ກໍຄືຊອດໝາກເລັ່ນ ແລະ ຊອດໝາກເຜັດເນາະ, ຖ້າບໍ່ໃສ່ນີ້ກໍຊິບໍ່ແຊບ. ມາຮ້ານນີ້ສິ່ງທີ່ຂາດບໍ່ໄດ້ກໍຄືຕຳໝາກຫຸ່ງ ແລະ ຕຳເຂົ້າປຸ້ນ. ມາກິນເຂົ້າສວຍມື້ນີ້ ອາຫານແຊບໆ ຕຳໝາກຫຸ່ງກະແຊບ ຕຳເຂົ້າປຸ້ນກະແຊບໆ. ຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບຈົນຈົບ. ຂອບໃຈຫຼາຍໆ.